ປັນຈັ່ງໃດໄປໂຮງຮຽນມື້ແລກ? ດີໃຈ. ຄົນຫຼາຍບໍ່? ຫຼາຍ ແລ້ວກໍມັນກໍບໍ່ໄດ້ຫຼາຍເທົ່າຄົນ ປ.1. ປ.1 ຫັ້ນໃດ? ມີໝູ່ຢູ່ບໍ່ລະ? ມີ. ໄດ້ຈັກຄົນລະໝູ່? ໝູ່ໄດ້ສາມຄົນ. ຮະ? ສາມຄົນ. ໄດ້ສາມຄົນແຫຼະ. ໄປໂຮງຮຽນມື້ທຳອິດໄດ້ໝູ່ສາມຄົນເນາະ. ເປັນຈັ່ງໃດ ນາຍຄູເພິ່ນສອນແນວໃດບັດ ຕ່າງກັນບໍ່ຈາກຕົວນີ້? ສະຫຼະອະ ແລ້ວກໍສະຫຼະເອີ. ຕ່າງກັນບໍ່ກັບຈາກໂຮງຮຽນຕົວນີ້? ບໍ່ໄດ້ຕ່າງ. ຮະ? ຮະ? ຕ່າງກັນຢູ່ບໍ່? ບໍ່. ເປັນສອນແບບດຽວກັນບໍ່? ໂດຍ. ແຕ່ວ່ານາຍຄູຕົວນັ້ນເປັນແນວໃດ ໃຈດີບໍ່ ຫຼືແນວໃດ? ໃຈດີ. ໃຈດີເນາະ. ຍັງບໍ່ທັນໄດ້ຖືກໄມ້ແສ້ເນາະ ຄຳດື້ເນາະ. ເລີ່ມແລ້ວ ຄຳວ່າດື້ ຄຳວ່າມາເຮັດອັນນ່າ ແບບວ່າໜ້າບູດໜ້າບ້ຽວບໍ່ໄດ້ເດ້ ໂດນໄມ້ແສ້ແທ້ບາດນີ້ເນາະ. ໄປຮຽນຫ້ອງໃຫຍ່ນີ້ດີໃຈຢູ່ບໍ່? ໂດຍ ດີໃຈ. ເນາະ. ໂດຍ ດີໃຈຫຼາຍໆ. ແບບວ່າໄດ້ໝູ່ຈັກຄົນແຫຼະຂອງເຈົ້ານີ້? ກັນຍາລາວໄດ້ສາມຄົນ ຫຼືໄດ້ໝູ່? ສອງຄົນ. ໄດ້ສອງແຫຼະ. ໂດຍ. ໃຄກໍເຂົ້າໂຮງຮຽນເຂົາວ່າ ປ້າດ ເດັກໃໝ່ ນະ. ເຂົາຖາມເຈົ້າຢູ່ບໍ່? ຖາມ ເຂົາວ່າ ປ້າດ ເດັກໃໝ່ຄືເກັ່ງແທ້ ນະ. ເດັກໃໝ່ຄືເກັ່ງແທ້. ໂດຍ. ສະແດງວ່າເຈົ້າໄປເຈົ້າໂຊສະເຕັບເລີຍແມ່ນບໍ່ນີ້? ຮະ? ໂຊຂຽນໃຫ້ເຂົາເບິ່ງເລີຍນະ. ໂດຍ. ເອົາ ກໍດີແຫຼະ ຖ້າເຂົາບໍ່ໄດ້ເປັນບໍ່ຊະ? ກໍວ່າອ່ານເບິ່ງເທື່ອກະເຂົາຊິເປັນກວ່າເຈົ້າເດ້. ໄປ ບັດນີ້ ຊາວຄູວ່າແລ້ວນີ້ນະ ຊາວຄູສອນເຈົ້າອີກ. ກໍຄືວ່າ ອັນນັ້ນອ່ານໃຫ້ເພິ່ນຟັງ ອ່ານໃຫ້ເພິ່ນດູ ເບິ່ງດູ. ເຈົ້າອ່ານໄດ້ບໍ່ນີ້? ຊິເກັ່ງປານແລ້ວ. ແລ້ວອ່ານໄດ້ບໍ່ລະບັດນີ້? ໂອ້ ນາຍຄູຍ້ອງບໍ່ລະບັດນີ້? ນາຍຄູວ່າເຄິ່ງອ່ານບໍ່ໄດ້. ຮະ? ເຄິ່ງອ່ານບໍ່ໄດ້. ຮະ? ເຄິ່ງ ແລ້ວກໍຄືວ່າອ່ານບໍ່ໄດ້ກໍບໍ່ເປັນຫຍັງ. ເພິ່ນໃຫ້ອ່ານຫຍັງກ່ອນອັນດັບແລກ? ເອົາ ສະຫຼະອະ. ທ່ອງໃໝ່ ທ່ອງໃໝ່ດູ ທ່ອງໄດ້ຄືວ່າຊິບໍ່? ທ່ອງຈົບບໍ່ລະ ສະຫຼະອະ ສະຫຼະອະນີ້? ເຄິ່ງໜຶ່ງ. ເຄິ່ງໜຶ່ງ. ໂດຍ. ໂດຍ. ນີ້ຂະໜາດຂຽນຢູ່ ນະ ມາຮຽນຄືເກົ່າເດີ. ໂດຍ. ຢູ່ຕອນແລງກໍຍັງຮຽນຢູ່ນີ້ຄືເກົ່າເດີ. ໂດຍ. ໄປພຸ້ນກໍຮຽນພຸ້ນອີກເດີ. ໂດຍ. ຊິເປັນໄວຢູ່ດອກເນາະ. ໂດຍ. ອ້າວ ໂອເຄ ພີ່ນ້ອງເອີຍເນາະ ຫຼັງຈາກທີ່ບ່າວຫຼ້າໄດ້ມອບເຂົ້າຂອງໃຫ້ທາງເຮືອນເນາະ ຫຼືວ່າທາງຄອບຄົວສາວມີ ເອື້ອຍຂອງສາວລີ ມອບມາມີເນາະ ຫຼືວ່າມອບໃຫ້ເພິ່ນເປັນທີ່ຮຽບຮ້ອຍ ທາງບ່າວຫຼ້າກໍໄດ້ອອກມາມອບເຂົ້າຂອງໃຫ້ທາງອັນນ້ອງລິນດາ ກັນຍາຕໍ່ ພີ່ນ້ອງ. ມື້ນີ້ເພິ່ນກະໄປໂຮງຮຽນເປັນມື້ແລກ ພີ່ນ້ອງ ແລະກະຊິໄດ້ມາສອບຖາມເພິ່ນເລື່ອງການຮຽນເນາະ ໂຮງຮຽນມື້ແລກເນາະ ແລະກະອັນຊິໄດ້ມອບມາມ່າໃຫ້ເພິ່ນເລີຍ ພີ່ນ້ອງເອີຍເນາະ. ສະບາຍດີເດີ. ສະບາຍດີ ສະບາຍດີ. ປາໂທ້ ສະບາຍດີ ສະບາຍດີ ນັກຮຽນໃໝ່. ສະບາຍດີເພິ່ນນະລູກ. ສະບາຍດີ. ອ້າວ ບາດນີ້ໃສ່ຊຸດຂາວເລີຍບໍ່ຫາ? ຍັງຫາກະມາບໍ່ບັດນີ້ ລິນດາ? ເອົ້າ ເປັນຈັ່ງໃດເຂົ້າໂຮງຮຽນໃໝ່? ເອົ້າ ໂດຍ ເອົາ ບາດນີ້ອອກມານອກກ່ອນເດີໜ້ອຍໜຶ່ງ. ຊິຖາມ ໄປສອງຄົນຫາ ຖ້າວ່າລະຊິມອບອັນໝີ່ໃຫ້ ແລ້ວກະຊິສອບຖາມເລື່ອງການຮຽນຂອງເຈົ້າເດີ. ຖ່າຍຮູບ ໃຫ້ເພິ່ນເຫັນແດ່. ຊຸດນັກຮຽນນະ. ເອົາອອກ ຖືກມັນຖ່າຍນາງລິນດາໃສ່ຊຸດງາມໆ. ງາມແລ້ວເດ້ ງາມເລີຍບັດນີ້ເນາະ. ເອົາກະແຈເຮືອນຫາ. ໂອ້ ຄືໄວ້ຈຳໜັກ. ໂທ້ ມາແລ້ວ ຮູ້ຈັກຊັກເດີບັດເດີເສື້ອ. ນີ້ພີ່ນ້ອງເອີຍ ເປັນຈັ່ງໃດໄປໂຮງຮຽນມື້ແລກ? ດີໃຈ. ຄົນຫຼາຍບໍ່? ຫຼາຍ ແລ້ວກໍມັນກໍບໍ່ໄດ້ຫຼາຍເທົ່າຄົນ ປ.1. ປ.1 ຫັ້ນໃດ? ມີໝູ່ຢູ່ບໍ່ລະ? ມີ. ໄດ້ຈັກຄົນລະໝູ່? ໝູ່ໄດ້ສາມຄົນ. ຮະ? ສາມຄົນ. ໄດ້ສາມຄົນແຫຼະ. ໄປໂຮງຮຽນມື້ທຳອິດໄດ້ໝູ່ສາມຄົນເນາະ. ເປັນຈັ່ງໃດ ນາຍຄູເພິ່ນສອນແນວໃດບາດ ຕ່າງກັນບໍ່ຈາກຕົວນີ້? ສະຫຼະອະ ແລ້ວກໍສະຫຼະເອີ. ຕ່າງກັນບໍ່ກັບຈາກໂຮງຮຽນຕົວນີ້? ບໍ່ໄດ້ຕ່າງ. ຮະ? ຮະ? ຕ່າງກັນຢູ່ບໍ່? ບໍ່. ເປັນສອນແບບດຽວກັນບໍ່? ໂດຍ. ແຕ່ວ່ານາຍຄູຕົວນັ້ນເປັນແນວໃດ ໃຈດີບໍ່ ຫຼືແນວໃດ? ໃຈດີ. ໃຈດີເນາະ. ໂດຍ. ຍັງບໍ່ທັນໄດ້ຖືກໄມ້ແສ້ເນາະ ຄຳດື້ເນາະ. ເລີ່ມແລ້ວ ຄຳວ່າດື້ ຄຳວ່າມາເຮັດອັນນ່າ ແບບວ່າໜ້າບູດໜ້າບ້ຽວບໍ່ໄດ້ເດ້ ໂດນໄມ້ແສ້ແທ້ບາດນີ້ເນາະ. ບາດນີ້ໄປເຈີນາຍຄູຂອງແທ້ບາດນີ້. ຮະ? ຕັ້ງໃຈເດີ. ເອົາ ບາດນີ້ຕັດພາບມາຢູ່ນ້ອງລິນດາ ເປັນຈັ່ງໃດ? ໄປເຂົ້າໂຮງຮຽນມື້ແລກ ເພິ່ນສອນບົດຫຍັງ? ບໍ່ໄດ້ສອນ. ຮະ? ມາບໍ່ທັນ. ຮະ? ຂະໜ້ອຍກໍໄດ້ສອນ. ສອນ ບໍ່ໄດ້ເຂົ້າມື້ແລກ ມື້ຕອນ 3 ຕອນ ຕອນແລງ ຕອນແລງບໍ່ໄດ້ເຂົ້າ. ເພາະວ່າຫົວໜ້າຫ້ອງບໍ່ໄດ້ມາ. ເອົາໄວ້ຊີ້ເດີ ມື້ອື່ນພາກັນຕື່ນແຕ່ເດິກແລ້ວໄປ ຄືເຮົາເວົ້າກັນເນາະ ເນາະ. ມີເປັນເກາະກໍບໍ່ມີ. ຮະ? ອໍ ເຂົາຫຍິບບໍ່ດີ. ຂາດອີກແລ້ວ ເລັວ ພີ່ນ້ອງ ຫຍິບແນວໃດອີກບາດນີ້? ຫຍິບໃຫ້ນ້ອງເດີ. ໂດຍ. ຂອງເຈົ້າເດ້ ຖ້າບໍ່ໄດ້ຫຼຸດວ່າຂໍມັນນີ້. ໄປຮຽນຫ້ອງໃຫຍ່ນີ້ດີໃຈຢູ່ບໍ່? ໂດຍ ດີໃຈ. ເນາະ. ໂດຍ ດີໃຈຫຼາຍໆ. ແບບວ່າໄດ້ໝູ່ຈັກຄົນແຫຼະຂອງເຈົ້ານີ້? ກັນຍາລາວໄດ້ສາມຄົນ ຫຼືໄດ້ໝູ່? ສອງຄົນ. ໄດ້ສອງແຫຼະ. ໂດຍ. ເຂົາກໍດີກັບເຮົາຢູ່ບໍ່ແຫຼະ? ໂດຍ. ເປັນໄດ້ຄູເພິ່ນແນະນຳຕົວເອງວ່າຈັ່ງໃດ? ເພິ່ນກໍດີຢູ່ບໍ່ ຄູສອນເຈົ້າ? ເຂົາໄດ້ແນະນຳ ແນະນຳໄປເດ້. ເພິ່ນບໍ່ໄດ້ຖາມວ່າເປັນຈັ່ງໃດ ນັກຮຽນໃໝ່ຈັ່ງຊັ້ນຈັ່ງຊີ້ ເພິ່ນຖາມຢູ່ບໍ່ນະ? ບໍ່ແມ່ນນາຍຄູນະ ນາຍຄູບໍ່ໄດ້ມາ. ໂອ້ ນາຍຄູເຈົ້າບໍ່ທັນໄດ້ມາຊ້ຳ ນາຍຄູປະຈຳຫ້ອງເຈົ້າຫັ້ນໃດ໋. ເຂົາຮຽນເຂົາວ່າ ປ້າ ເດັກໃໝ່ ນະ ເຂົາຖາມເຈົ້າຢູ່ບໍ່? ຖາມເຂົາວ່າ ປ້າ ເດັກໃໝ່ຄືເກັ່ງແທ້ ນະ ເດັກໃໝ່ຄືເກັ່ງແທ້. ສະແດງວ່າເຈົ້າໄປເຈົ້າໂຊສະເຕັບເລີຍແມ່ນບໍ່ນີ້? ຮະ? ໂຊຂຽນໃຫ້ເຂົາເບິ່ງເລີຍນະ. ໂດຍ. ເອົາ ກໍດີແຫຼະ ຖ້າເຂົາບໍ່ໄດ້ເປັນບໍ່ຊະ? ກໍວ່າອ່ານນຳເບິ່ງເທື່ອກະເຂົາຊິເປັນກວ່າເຈົ້າໄດ໋. ໄປ ບັດນີ້ ແລ້ວຄູວ່າແລ້ວນີ້ນະ ແລ້ວຄູສອນເຈົ້າອີກ. ຄືວ່າ ອັນນັ້ນອ່ານໃຫ້ເພິ່ນຟັງ ອ່ານໃຫ້ເພິ່ນດູ ເບິ່ງດູ. ເຈົ້າອ່ານໄດ້ບໍ່ນີ້? ຊິເກັ່ງປານແລ້ວ. ແລ້ວອ່ານໄດ້ບໍ່ລະບັດນີ້? ໂອ້ ນາຍຄູຍ້ອງບໍ່ລະບັດນີ້? ນາຍຄູວ່າເຄິ່ງອ່ານບໍ່ໄດ້. ຮະ? ເຄິ່ງອ່ານບໍ່ໄດ້. ຮະ? ເຄິ່ງ ແລ້ວກໍຄືວ່າອ່ານບໍ່ໄດ້ກໍບໍ່ເປັນຫຍັງ. ເພິ່ນໃຫ້ອ່ານຫຍັງກ່ອນອັນດັບແລກ? ເອົາ ສະຫຼະອະ. ທ່ອງໃໝ່ ທ່ອງໃໝ່ດູ ທ່ອງໄດ້ຄືວ່າຊິບໍ່? ທ່ອງຈົບບໍ່ລະ ສະຫຼະອະ ສະຫຼະອານີ້? ເຄິ່ງໜຶ່ງ. ເຄິ່ງໜຶ່ງ. ໂດຍ. ໂດຍ. ນີ້ຂະໜາດຂຽນຢູ່ ນະ ມາຮຽນຄືເກົ່າເດີ. ໂດຍ. ຢູ່ຕອນແລງກໍຍັງຮຽນຢູ່ນີ້ຄືເກົ່າເດີ. ໂດຍ. ໄປພຸ້ນກໍຮຽນພຸ້ນອີກເດີ. ໂດຍ. ຊິເປັນໄວຢູ່ດອກເນາະ. ໂດຍ. ຄວາມຝັນຂອງເຮົານີ້ ຮຽນນີ້ຢາກເປັນຫຍັງ? ຢາກເປັນຂາຍເຄື່ອງ. ໂອ້ ຢາກເປັນຂາຍເຄື່ອງ. ໂອເຄ ຂາຍເຄື່ອງອອນລາຍ. ຢາກເປັນຂາຍເຄື່ອງອອນລາຍ. ໂດຍ. ອ້າວ ໂອເຄ ພວກເຈົ້າເດ້ ລິນດາ? ມີເງິນຕັ້ງຮ້ານ. ມີເງິນຕັ້ງຮ້ານທາງນັ້ນ. ແນວໄປຕຳຫຼວດ. ເຈົ້າຢາກເປັນຕຳຫຼວດຫຼືເປັນຄູ? ເປັນຄູ. ໂອເຄ ສະນັ້ນຕັ້ງໃຈຮຽນ ເຮົາໄດ້ເຂົ້າຫ້ອງໃຫຍ່ແລ້ວ ປີໜ້ານີ້ໃຫ້ມັນໄດ້ຂຶ້ນຫ້ອງ ມ.1 ເດີ. ໂດຍ. ຮຽນໄປເນາະ ແຕ່ວ່າ ອັນນັ້ນ ຂະໜາດຂຽນ ເຂົາມາເບິ່ງຈົນຕາຍ. ຮະ? ເຂົາມາເບິ່ງ. ເຂົາເບິ່ງເຈົ້າຂຽນໃດ? ໂດຍ. ນັກຮຽນໃໝ່ເຂົາກໍເບິ່ງແຫຼະເນາະ. ບັດນີ້ຂອງເຈົ້າໂຊສະເຕັບໃຫ້ເຂົາເບິ່ງກ່ອນເດີ ບັດນີ້ເດີ. ໄປອ່ານ ຈັບບົດທ່ອງຂອງ ປ.5 ມາອ່ານໃຫ້ເຂົາເຮັດເບິ່ງນີ້. ເນາະ ຄວາມຮູ້ສຶກເນາະ. ດີໃຈ. ຫຼາຍ. ມື້ແລກ. ມື້ແລກໄປເຂົ້າໂຮງຮຽນ. ເອົ້າ ບັດນີ້ກະມາພີ້ ມາຮັບເອົາອັນໝີ່ເດີ. ໂດຍ. ປາໂທ້ ທາງນັ້ນ ພີ່ນ້ອງເອີຍ. ເອົ້າ ສະບາຍດີ ອ້າຍດອນ. ໄປທາງໃດ? ອໍ ເອົາ ເຂົາສັ່ງໝາກເຂືອບໍ່? ບໍ່ ຊິມາໃຫ້. ມາໃຫ້ໃຜ? ໃຫ້ເຈົ້າແຫຼະ. ໂອ້ຍ ພີ່ນ້ອງເອີຍ ດີໃຈຫຼາຍ. ສະບາຍດີເດີ. ໂດຍ ສະບາຍດີ. ດີໃຈ ປາດ ອ້າຍດອນ. ເຂືອມາຕ້ອນ. ໂອ້ ເຂືອໝາກຖົ່ວພູ. ເອີ ໝາກເຂືອໝາກຖົ່ວພູມາຕ້ອນ. ໝາກເລັ່ນນະ. ເອີ ພີ່ນ້ອງເອີຍ ເບິ່ງ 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 ຊິຊື້ເອົານຳເດີ ອ້າຍດອນເດີ. ໂອ້ ຊິໃຫ້ ຂ້າມີນ້ຳໃຈ ພີ່ນ້ອງ ລົງທຶນເອົາມາໃຫ້ເລີຍ. ໂອ້ ຈິດໃຈດີອີ່ຫຼີ ພີ່ນ້ອງເອີຍ. ຫຶ? ໃຫ້ກິນຟຣີ. ໂອ້ ຂ້ອຍກໍຢາກໃຫ້ເຈົ້າ ອັນນ່າ ເຕີມບັດເຕີມເບີເດີ. ເອົ້າ ພີ່ນ້ອງເອີຍ ໂອ້ ຊອກເບິ່ງເງິນກໍຄືບໍ່ເຫັນມີເງິນນະ. ເອົ້າ ຂອບໃຈຫຼາຍເດີ ພໍໄດ້ເຕີມບັດເດີ. ໂດຍ. ໂອ້ ຢູ່ດີມີແຮງບໍ່? ບໍ່ໄດ້ອອກໄປຢ້ຽມ. ຢູ່ດີມີແຮງຢູ່. ມື້ອື່ນເດີ ຊິອອກໄປຢ້ຽມຢາມເດີ. ໂດຍ. ພີ່ນ້ອງເອີຍ ອ້າຍດອນ ປາດໂທ້ ອັນນີ້ແຫຼະເຂົາຮຽກວ່າຄົນມີນ້ຳໃຈເນາະ. ໃຫ້ບ່າວພອນນະວານນີ້ຫຼາຍເຕີບ. ເອີ ເກັບໃຫ້ບ່າວພອນນະ. ໂດຍ. ປາດ ພີ່ນ້ອງເອີຍ ມາຫຼິ້ນທັງໝາກຖົ່ວພູ ໝາກເຂືອພ້ອມ. ນີ້ແຫຼະ ພີ່ນ້ອງ ໝາກແປບນະ ຄົນທີ່ເພິ່ນນັ້ນນະ ບໍ່ລືມບຸນລືມຄຸນ ພີ່ນ້ອງເອີຍ ເນາະ. ບໍ່ ນີ້ກິນເຂົ້າຢູ່ພີ້ ໄປຫາຢູ່. ໂດຍ ໂດຍ ເຮົາຍ້າຍບ່ອນຢູ່ໃໝ່ເນາະ. ກໍເລີຍຂອບໃຈເດີ ອ້າຍດອນເດີ. ເອີ ດຽວຊິເຂົ້າໄປຢ້ຽມເດີ. ໂດຍ ໂດຍ. ມື້ໜ້າ ດຽວເຮົາວ່າງຟັງເບິ່ງມື້ອື່ນເນາະ. ເອີ ສູ້ໆຄືເກົ່າເດີ ດອນເດີ. ໂດຍ ໂດຍ. ອໍ ພີ່ນ້ອງເອີຍ ມີນ້ຳຈິດນ້ຳໃຈອີ່ຫຼີຫຼໍເນາະ. ທາງວາລາກະດີມົກດີໃຈເນາະ ທີ່ເພິ່ນຍັງຄິດຮອດຄິດເຖິງ ພີ່ນ້ອງເອີຍ. ຄືອ້າຍດອນນີ້ແບບລູກກຳພ້າ ທີ່ແບບວ່າໄປຢູ່ໃສກະ ອັນນ່າ ບໍ່ຕາຍ ພີ່ນ້ອງເອີຍເນາະ. ມີນ້ຳຈິດນ້ຳໃຈອີ່ຫຼີເດີ. ພີ່ນ້ອງເຮັດພີ່ນ້ອງ ທໍ່ແຕ່ວ່າເພິ່ນ ພີ່ນ້ອງເອີຍເນາະ ເຮັດອ້າຍເຮັດນ້ອງເຮັດເລີຍ ບໍ່ມີບຸນວາສະໜາຄືຄົນອື່ນເຂົາເນາະ. ແມ່ນ. ກະຕ໊ອບນ້ອຍກະໄດ້ ພໍແຕ່ໄດ້ຢູ່ໄດ້ອັນນັ້ນກະໂອເຄເນາະ. ໂດຍ. ສູ້ຕໍ່ໄປເດີຊະເດີ ເຈົ້າກະໄດ້ເນາະ. ໂດຍ. ໄດ້ສ່ຳໃດກະອົດເອົາກ່ອນເດີ. ໂດຍ. ມີນ້ຳໃຈອີ່ຫຼີ ພີ່ນ້ອງເອີຍເນາະ. ຖ້າມີໂອກາດ ຖ້າວ່າຫຼານມີທຶນຊິຊື້ແບ້ໃຫ້ລ້ຽງ ຢາກລ້ຽງຢູ່ບໍ່? ລ້ຽງເນາະ. ເນາະ. ໂດຍ. ດຽວຊິຫາທຶນ ອັນຊິຊື້ໃຫ້ຈັກຄູ່ສອງຄູ່ ລອງເອົາໄປລ້ຽງເບິ່ງເນາະ. ໂດຍ. ເອົ້າ ໂອເຄເດີ ຂອບໃຈຫຼາຍດອນ. ໂອ້ ພີ່ນ້ອງເອີຍ ໂຊກດີ ໂຊກດີດອນ. ໂອ້ ພີ່ນ້ອງເອີຍ ເນາະ ນີ້ທາງນ້ອງລິນດາ ກັນຍາຕໍ່ ພີ່ນ້ອງເອີຍເນາະ ເລື່ອງການເຂົ້າໂຮງຮ່ຳໂຮງຮຽນ ພີ່ນ້ອງເອີຍເນາະ. ພີ່ນ້ອງເອີຍ ວາລາກໍຊິໄດ້ມອບໝີ່ໃຫ້ເດີ. ເອີ ພີ່ນ້ອງເອີຍເນາະ ຕັດພາບມາຢູ່ທາງອັນນ້ອງສອງຄົນເພິ່ນເນາະ. ມື້ນີ້ກະມີມາມ່າມາໃຫ້ເດີ. ໂດຍ. ລົດຍຳໆ ຈຳໂບ້ ພີ່ນ້ອງເອີຍເນາະ ມີເອົາມາຝາກມາຕ້ອນສູ່ເຈົ້າເດີ. ກະເປັນທາງອັນເອື້ອຍຈັນຄືເກົ່າເດີ ໂດຍ ຫຼືວ່າທາງແມ່ຈັນເດີ ໂດຍ ທີ່ເພິ່ນອັນນ່າໄດ້ຊື້ອາຫານການກິນໃຫ້ຊຸມເຈົ້າຫັ້ນແຫຼະເນາະ. ໂດຍ. ແລ້ວກະເພິ່ນກະມອບກຳລັງໃຈໃຫ້ເດີ. ໂດຍ. ມື້ອື່ນຊິມາຢ້ຽມຢາມແຕ່ເຊົ້າ ມາເບິ່ງຊຸມເຈົ້າແຕ່ງຕົວໄປໂຮງຮຽນ ມອບກຳລັງໃຈໃຫ້ກະ ໂດຍ ອັນ ເອົາໄປເຂົ້າໂຮງຮ່ຳໂຮງຮຽນນະເດີ. ໂດຍ. ກະບໍ່ຫຼາຍ ຊິໃຫ້ມື້ລະ 5000 ເດີ ຄົນລະ 5000 ໄດ້ບໍ່? ໂດຍ ໄດ້. ຮະ? ໄດ້ ໄດ້ບໍ່ແຫຼະ? ຖ້າຢາກໄດ້ 10000 ຕ້ອງຂະຫຍັນເດີ ເພິ່ນບອກເດີ. ຕັ້ງໃຈເດີ ໂດຍ ຕັ້ງໃຈຮຽນ. ຖ້າວ່າຮຽນເກັ່ງນີ້ ແລະ ຖ້າຮຽນເກັ່ງນີ້ ຊິໃຫ້ມື້ລະ 10000 ເນາະ. ໂດຍ. ຖ້າຮຽນບໍ່ເກັ່ງແຫຼະ ຖ້າບໍ່ຕັ້ງໃຈຮຽນແລ້ວເລີກໃຫ້ເລີຍ ຈົບເລີຍ ເອົາບໍ່? ເອົາວ່າຊັ້ນບໍ່? ຮະ? ແລ້ວແຕ່. ເອີ ມີແຕ່ຕັ້ງໃຈຮຽນນະ ເອົາ ຂໍຫຍອກຊື່ໆ. ມື້ແລກກໍຊິໃຫ້ 5000 ໄປກ່ອນເດີ. ໂດຍ. ແບ່ງປັນກັນເດີ. ໂດຍ. ເອີ ເອົາ ຊິໄດ້ມອບອັນນັ້ນເດີ ໝີ່ໃຫ້ເດີ ຮັບເອົາເດີ. ໂດຍ. ເອົາ ເຈົ້າ ຂອບມຸກຂອບໃຈຫຼາຍໆ. ໂດຍ ເອົາ ເອົາ ແຍ່ ເອົາ ຖືກ່ອນ ເອີ ຖືກ່ອນ. ເອົາ ພີ່ນ້ອງເອີຍ ເນາະ ເອົາ ບາດນີ້ ພີ່ນ້ອງເອີຍ ຄືລິນດານີ້ ມື້ອື່ນນີ້ ຊິພາໄປຊື້ອັນນ່າ ຊຸດຊັ້ນໃນອີ່ຫຍັງເດີ ໃສ່ຢູ່ບໍ່? ຍັງບໍ່ໃສ່. ໂດຍ ຢ້ານວ່າຢາກໃສ່ ເຈົ້າກໍເປັນໂຕເປັນສາວເລີຍ. ຮະ ຄືອັນນີ້ທາງເອື້ອຍຈັນເພິ່ນບອກມາເດີ. ໂດຍ ເຈົ້າຢາກໄດ້ກໍເລືອກເອົາເດີ. ໂດຍ ທາງແມ່ຈັນເດີ ແມ່ຈັນ ໂດຍ ຜູ້ທີ່ຊ່ວຍເຫຼືອເຈົ້າມາຕະຫຼອດຫັ້ນເດີ. ໂດຍ ເພິ່ນກໍຍັງເປັນຫ່ວງເປັນໃຍຊຸມເຈົ້າເດີ. ໂດຍ ຄືການອັນນ່າ ເຂົ້າໂຮງຮ່ຳໂຮງຮຽນນີ້ກໍອັນນ່າ ເພິ່ນກໍຊ່ອຍເຈົ້າເດີ. ໂດຍ ເນາະ ພີ່ນ້ອງເອີຍ. ບໍ່ລະກະ ອັນມື້ເຊົ້ານີ້ກະໄດ້ອັນນ່າ ພາເພິ່ນໄປເຂົ້າໂຮງຮ່ຳໂຮງຮຽນເນາະ ແລ້ວກະຊື້ອາຫານການກິນໃຫ້ ມື້ທີ່ຜ່ານມາ ແລ້ວກະມື້ຕໍ່ມາກະພາໄປເຂົ້າໂຮງຮຽນນີ້ແຫຼະ ພີ່ນ້ອງເອີຍເນາະ. ຈັ່ງໃດກະຢາກໃຫ້ຊຸມເຈົ້າຕັ້ງໃຈ. ໂດຍ ກັບມາກະມາຮຽນນຳຄູນີ້ຄືເກົ່າ. ໂດຍ ແລະ ການບ້ານ ຫຼືວ່າເພິ່ນໃຫ້ມາເຮັດຢູ່ເຮືອນນີ້ກະເຮັດໃຫ້ມັນໄດ້ເດີ. ໂດຍ ເຂົ້າໃຈນະ? ໂດຍ ເນາະ ໂອເຄເດີ. ໂດຍ ສູ້ໆ ສູ້ ທາງວາລາກະຊິເປັນກຳລັງໃຈໃຫ້ຄືເກົ່າເດີ. ຟັງຄວາມຄູເດີ. ໂດຍ ເຮົາບໍ່ມີໃຜ ເຮົາບໍ່ມີພໍ່ບໍ່ມີແມ່. ໂດຍ ເຮົາບໍ່ມີຄົນດູແລເຮົາ. ໂດຍ ກໍມີແຕ່ເຈົ້າດູແລນ້ອງເດີ. ໂດຍ ເປັນຈັ່ງໃດກັນຍາ? ຮະ? ຄືຊຶມເສົ້າຮະ? ຊຶມເສົ້າ. ມື້ອື່ນຕັ້ງໃຈ ຕື່ນແຕ່ເຊົ້າ ອາບນ້ຳອາບໃນ ຫວີຜົມຫວີຫຍັງເດີ. ເຂົ້າໃຈນະ? ໂດຍ ສະຜົມໃຫ້ມັນຮຽບຮ້ອຍ. ຢາສະຫົວເບິດແລ້ວບໍ່? ຢາລ້າງຫົວເບິດແລ້ວບໍ່? ອັນນີ້ຄືກັນອັນໜຶ່ງ. ຖ້າເບິດແລ້ວກະບອກເດີ. ໂດຍ ສະຄູ່ມື້ເດີ. ອາບນ້ຳເປຍຜົມໃຫ້ນ້ອງ ແລ້ວໄປໂຮງຮ່ຳໂຮງຮຽນ ຕື່ນເຊົ້າມາເດີ. ເອົາ ອ້າຍນ້ອຍ. ໂອເຄ ອ້າຍນ້ອຍ. ອ້າຍນ້ອຍ. ເອົາ ພີ່ນ້ອງເອີຍ ພຸ້ນ ເຫັນອ້າຍນ້ອຍດີໃຈແຫຼະ. ດີໃຈ. ປາດໂທ້ ພີ່ນ້ອງເອີຍ ຫຼັງຈາກມອບອັນໝີ່ໃຫ້ເພິ່ນແລ້ວເນາະ ທາງວາລາກໍຊິໃຫ້ທາງລິນດາເດີ ໂດຍ ກັນຍາ ຂອບບຸນຂອບຄຸນນັ້ນທາງແມ່ຈັນເດີ. ໂດຍ ທາງຮົງກົງເດີ. ໂດຍ ເພິ່ນກໍເປັນຫ່ວງ ແລະກະເປັນໃຍຊຸມເຈົ້າຫຼາຍເດີ. ໂດຍ ເອົາ ຂອບບຸນຂອບຄຸນເພິ່ນແດ່ ເພິ່ນເບິ່ງເຈົ້າຢູ່. ຂອບມົກຂອບຄຸນແມ່ຈັນຢູ່ຮົງກົງ ທີ່ຊື້ອັນນັ້ນ ໝີ່ ໝີ່ໃຫ້ລູກໃຫ້ຫຼານ ຢຳຢຳຈຳໂບ້ເນາະ ຢຳຢຳຈຳໂບ້ ກໍຂໍໃຫ້ເພິ່ນຢູ່ດີມີແຮງ ຄວາມເຈັບບໍ່ຕ້ອງໄດ້ ຄວາມໄຂ້ບໍ່ຕ້ອງມີ ອາຍຸໝັ້ນຂວັນຍືນ ຫາຍເຈັບຫາຍໄຂ້ ຫາຍພະຍາດໂລຄາ ຫາເງິນຫາຄຳກໍຂໍໃຫ້ລ່ຳໃຫ້ລວຍ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນ ສົມຄຳປາດຖະໜາເດີ ສາ ສາທຸ. ເອົາ ລວກກິນເດີ. ອັນນີ້ກະແບ່ງໃຫ້ລຸງໃຫ້ປ້ານຳແດ່ເດີ. ເນາະ ພີ່ນ້ອງເອີຍ. ເອົາ ໂອເຄ ພີ່ນ້ອງເອີຍເນາະ ກະວາລາກະບໍ່ມີຫຍັງເນາະ ຊິຕອບບຸນແທນຄຸນທາງເອື້ອຍຈັນ ກະຂໍໃຫ້ເພິ່ນຢູ່ດີມີແຮງເດີ ທາງຮົງກົງກະເນາະ ທີ່ວ່າເພິ່ນຍັງບໍ່ຖິ້ມບໍ່ປະນຳຄອບຄົວນ້ອງລິນດາ ກັນຍາ ຜູ້ທີ່ເປັນລູກກຳພ້ານີ້ ພີ່ນ້ອງເອີຍເນາະ. ໂດຍ ໂດຍ ເອົາ ສູ້ໆຕໍ່ໄປເດີ. ໂດຍ ທາງວາລາກະບໍ່ມີຫຍັງເນາະ. ໂດຍ ໂດຍ ກະຊິໄດ້ຂໍຕົວລ່ຳລາໄປກ່ອນ ພີ່ນ້ອງເອີຍ. ຄລິບນີ້ກໍໄດ້ ຝາກໄປຕິດຕາມຄລິບຕອນຕໍ່ໄປເນາະ. ໂດຍ ຄລິບນີ້ຂໍກ່າວຄຳວ່າສະບາຍດີເດີ ພີ່ນ້ອງເອີຍ. ພໍ້ກັນໃໝ່ເນາະ. ບາຍບາຍ.